ໂອ້ ບ້ານແຕກບໍ່? ອໍ ອຸມລະກາວ. ເອີ ອຸມລະກາວ. ໂອ້ ໂດຍໃຊ້ນະ? ໂດຍເນຍ ໂດຍເນຍ ໃຫ້ມັນອັບ ເຂົ້ານາ. ເອີ ເຂົ້ານາ ອັນຢູ່ໃນໂຕ. ເອີ ໂອ້ ເຂົ້ານາເດີນເປະເນາະ. ເອີ ຝົນຕົກຄ່ຳ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສີຫອມອີກເທື່ອໜຶ່ງນະ. ແລ້ວກະວິດີໂອນີ້ກະເປັນວິດີໂອທີ 5 ແລ້ວ ທີ່ຂ້ອຍດຳເນີນລາຍການຢູ່ໃນຊ່ອງນີ້ນະ ສີຫອມ ແອດເວັນເຈີ ອິນ ລາວ ນະ. ກະເປັນວິດີໂອທີ 5 ມື້ນີ້ຂ້ອຍຍັງຢູ່ທີ່ຜາບັງເດີທຸກຄົນເດີ. ມື້ກ່ອນໆເຮົາໄປບ້ານນານະ ຫຼັງຈາກຮັບຊົມວິດີໂອຈາກບ້ານນາແລ້ວ ມື້ນີ້ຂ້ອຍຊິພາທຸກຄົນເຮົາໄປຮັບຊົມວິຖີຊີວິດຢູ່ທີ່ບ້ານທ່າຜິງ. ບ້ານທ່າຜິງນີ້ເປັນບ້ານໜຶ່ງຂອງຊົນເຜົ່າບຣູໄດ໋ ທີ່ຫ່າງຈາກບ້ານກະດໍ ຫຼື ບ້ານຜາບັງນີ້ກະປະມານ 4 ຫຼັກກໍຈະຮອດ ມີເສັ້ນທາງຍ່ອຍເຂົ້າໄປ. ອັນນີ້ຄືຂອບເຂດຈຸດສຸມຜາບັງເດີ. ຂອບເຂດຈຸດສຸມຜາບັງນີ້ລ້ວນແລ້ວແຕ່ມີແຕ່ພູແຕ່ຜາອ້ອມຮອບໄປເລີຍ. ນີ້ ຄືທຸກຄົນໄດ້ເຫັນລະ ຫີນປູນ ຫີນນ້ຳໜໍ່ ຫີນດຳນີ້. ຕົ້ນໄມ້ຈະມີເລັກນ້ອຍ ສ່ວນຫຼາຍກໍເປັນ ເພາະວ່າມັນເປັນຂີ້ຫີນ. ນີ້ ແລ້ວທົ່ງເພັງແຖວນີ້ ພູເພັງແຖວນີ້ນີ້ ຊາວບ້ານກໍເຮັດໄຮ່ ເຮັດສວນແຄມຢູ່ນີ້. ເອົາ ໂອ້ ບ້ານທ່າຜິງນີ້ ເຮົາຈະເຂົ້າໄປຢູ່ໃນລະຫວ່າງກາງພູສອງໜ່ວຍແຫຼະ ເສັ້ນທາງໄປຕາມແລວກະແສໄຟຟ້ານີ້ນະ ຫ່າງຈາກບ້ານກະດໍໄປ 4 ກິໂລແມັດ. ບ້ານກະດໍອອກໄປທາງພີ້. ເອົາ ບ້ານກະດໍນີ້ຂ້ອຍຖ່າຍວິດີໂອໃຫ້ເບິ່ງຫຼາຍເທື່ອແລ້ວ ຈະຢູ່ໃນຊ່ອງຫຼັກເດີ ຊ່ອງ ຜອ ພຸ້ນແຫຼະນະ ຊ່ອງທີ 1. ນີ້ ເດີນທາງກັນມື້ນີ້ໄປຜູ້ດຽວມື້ນີ້ ເວັບໄອ 110 ນີ້ແຫຼະ ພາເຮົາໄປທ່ຽວ. ມື້ນີ້ນີ້ ຄໍກໍຊິແຫບໆ ສຽງເວົ້າບໍ່ຊັດເຈນປານໃດ ຂໍໂທດຂໍອະໄພນຳຫຼາຍໆທຸກຄົນນະ ເພາະວ່າອາກາດມັນໜາວແຮງ ລົມແຮງແຖວນີ້ນະ ຝົນຕົກແລ້ວກໍປານນັ້ນ ຝົນຫາກະເຊົາປະມານ 2-3 ມື້ທີຫຼັງນີ້ນະ. ມື້ກ່ອນໆ ໂອ້ໂຫ ຝົນຕົກທຸກຄົນ. ນີ້ແຫຼະຄືເສັ້ນທາງເຮົາໄປບ້ານທ່າຜິງ. ເສັ້ນທາງກໍເປັນເສັ້ນທາງ ມີແມ່ນທາງແດງນະ ທາງລະຫວ່າງບ້ານກັບບ້ານແຫຼະ ທາງທຳມະດາ. ຂວາມືຈະເປັນໂຊນແຄມຊາວບ້ານ. ນີ້ ເດືອນໜ້ານີ້ເຂົາເຈົ້າເກັບດອກມັນໄດ້ນີ້ ເຂົາຂາຍກັນ ໂອ້ ໂລ 10 ປາຍພັນ. ອັນນີ້ຄືລາຍຮັບຂອງຊາວບ້ານລ້ວນໆເລີຍ. ປີກ່ອນໆເຂົາເຈົ້າກໍເຮັດໄຮ່ຢູ່ນີ້ ຈາກເຮັດໄຮ່ແລ້ວກໍປູກແຄມໃສ່ເລີຍ. ໃຊ້ພື້ນທີ່ວ່າງເປັນປະໂຫຍດ ເຂົາເຈົ້າກໍໄດ້. ເຮົາໄປນີ້ລະ ອັນນີ້ຄືເສັ້ນທາງບ້ານທ່າຜິງ. ອາຊີບຫຼັກຂອງຊາວບ້ານຄົນເຂດນີ້ນີ້ ສ່ວນຫຼາຍກໍເຮັດໄຮ່ທຸກຄົນ. ນານີ້ກໍມີຢູ່ ແຕ່ມີຫຼາຍ ບໍ່ເລີມີເງື່ອນໄຂມີນ້ຳ ເຂົາເຈົ້າກໍເຮັດນາ. ບໍ່ເລີມີເງື່ອນໄຂເຮັດນາ ເຂົາເຈົ້າກໍຖາງໄຮ່ ປູກເຂົ້າເຊີ ປູກພືດແດ່ ປູກຢາງບົງ ສະອອນແຕ່ທຳມະຊາດມາແຖວນີ້ ພູຜາປ່າດົງ ຫາຢູ່ຫາກິນຕາມທຳມະຊາດສະບາຍແຖວ. ນີ້ ລ້ວນແລ້ວແຕ່ເປັນໄຮ່ຂອງຊາວບ້ານແຫຼະ. ຈຸແລະ ເປາະໄນ ເປາະທ່າຜິງ. ອໍ ແຕ່ລະວີແລະແຕ່ກະດໍ. ໂອ້ ໄປເລີຍບໍ່? ເລີຍ. ນັ້ນເນາະ ປູກສະລໍທາງໃນ. ໂອ້ໂຫ ສວນມັນຕົ້ນເຂົາເຈົ້ານີ້ ສອງຟາກທາງເຕັມ ມີແຕ່ສວນມັນຕົ້ນທັງນັ້ນເລີຍ. ອັນນີ້ພີ່ນ້ອງບ້ານກະດໍ ເພິ່ນຊິໄປຫຼິ້ນນຳອ້າຍນຳນ້ອງເພິ່ນຢູ່ພຸ້ນ ບ້ານທ່າຜິງ ບ່ອນທີ່ເຮົາຊິໄປພຸ້ນແຫຼະ. ໂຕ ນີ້ ມັນຕົ້ນເຂົາເຈົ້ານີ້ງາມເດ້ທຸກຄົນເອີຍ. ແຖວນີ້ມີແຕ່ເຊື້ອຜຸຍ ມີແຕ່ເຊື້ອສານເຄມີຕ່າງໆ ປຸປະຕາມທຳມະຊາດເລີຍນະ. ກ່ອນຊິເຂົ້າບ້ານ ເຮົາຊິພາທຸກຄົນມາແວ່ຊົມເບິ່ງວິຖີຊີວິດຂອງພີ່ນ້ອງເຮົາແຖວນີ້. ໂອ້ ກຳລັງກ່ຽວເຂົ້າ. ອໍ ໂທ້ ເຂົ້າໜ້າປີໄດ໋ນີ້ ຍັງບໍ່ທັນແລ້ວເນາະ. ໂຍມມອມເປັນໄດ. ອໍ ໂທ້ ຫັ້ນເດ້. ໂອ້ ເຂົ້າໄຮ່ເນາະ ເຂົ້ານາ. ເຂົາເຈົ້າເອົາສາມັກຄີເອົາແຮງກັນ ກ່ຽວເຂົ້າ. ອັນນີ້ຄືວິຖີຊີວິດຂອງພີ່ນ້ອງເຮົາແຖວບ້ານທ່າຜິງເດ້. ເຂົາເຈົ້າມາ ກ່ຽວເຂົ້າຊ່ອຍກັນ ນີ້ບໍ່ທັນແລ້ວ ຊາວບ້ານກໍຍັງບໍ່ທັນແລ້ວ. ພຸ້ນ ນາເຂົາເຈົ້າຢູ່ທາງພຸ້ນແຫຼະ ນາຕີນຜາ ນາຕີນພູ ທຳມະຊາດທີ່ງາມເດ້. ກະນ້ຳແຖວນີ້ມັນມີບ່ອນເປັ່ງ ທົ່ງນານີ້ກໍຈະກາຍເປັນທີ່ທົ່ງນາທີ່ມີນ້ຳຕະຫຼອດປີ. ສະນັ້ນຊາວບ້ານຕ້ອງໄດ້ກ່ຽວເຂົ້າຢ່າງນຳນະທຸກຄົນ. ຊິພາທຸກຄົນມາເບິ່ງບັນຍາກາດຢູ່ທົ່ງນາ ທົ່ງນາຂອງພີ່ນ້ອງຊາວເຜົ່າບຣູເຮົາ. ນີ້ ຫັ້ນເດ້ ແຖວນີ້ ໂອ້ ພຸ້ນ ທົ່ງນານີ້ຈະຍາວຢຽດຂຶ້ນໄປນີ້ເລີຍ ພຸ້ນ ລ່ອງໄປຕາມສາຍພູນີ້ແຫຼະ ພຸ້ນ ຂຶ້ນຮອດເທິງ. ເອົາ ອັນນີ້ຄືຄວາມອຸດົມສົມບູນ ພູງົວພູຄວາຍຕາມນີ້ເລີຍ. ພຸ້ນ ຂັດກະຍັງເຊີແອວພ້ອມເນາະ ກ່ຽວເຊີກະຍັງຫັ້ນບໍ່? ໂອ້ ນະ ໄປ ແມ່ນລະ ກ່ຽວເຊີກະຍັງ ແລ້ວກະແບະເຂົ້າມາໄວ້ເລີຍນະ ໂຮມໄວ້ຢູ່ໃນຈຸແຄນເພງເວລາ ແລ້ວກະປັ່ນເອົາບາດດຽວນະ. ພຸ້ນ ທົ່ງນາເຂົາເຈົ້າຍັງຫຼາຍຕາເຕີບ ອີກປະມານ 5 ມື້ກໍຈະສຳເລັດ. ອັນນີ້ຄືທົ່ງນາຂອງພີ່ນ້ອງຊາວບ້ານຕາພີງເຮົາ. ມື້ນີ້ກັບອ້າຍເອື້ອຍນ້ອງຍາດຕິພີ່ນ້ອງມາຊ່ອຍກັນ ເອົາເຫື່ອເອົາແຮງກັນ ກ່ຽວໃຫ້ມັນແລ້ວ ກ່ຽວເຊີກະຍັງນີ້ ນີ້ ຈາໂດຍປານໃດ ບັດນີ້ເນາະ. ໂອ້ ຈາໂດຍປານໃດ. ອ້າວ ຈາມໂດຍກ່ອນ ຈານຳ ພຸ້ນ ເອົາ ສຽງຕູ້ສຽງເພງມີຄົບ ມັນຄືຄວາມເບີກບານມ່ວນຊື່ນ. ໄປ ກ່ຽວເຂົ້າເລີຍເນາະ. ໂອ້ ດັງໄຟຢູ່ຫັ້ນບໍ່? ເຂົາເຈົ້າດັງໄຟເຮັດ ປະມານ 11 12 ໂມງ ເຂົາເຈົ້າກໍຂຶ້ນມາແຕ່ງຢູ່ຄົວກິນຢູ່ນີ້ລະ ຢູ່ຖຽງນານີ້ລະ ຖຽງນານ້ອຍຄອຍນາງ ນີ້ ທ່າມກາງທຳມະຊາດທີ່ງາມ ຫຼຽວໄປທາງເລີຍມີແຕ່ພູແຕ່ຜາ. ມື້ນີ້ສາຍລົມແຮງໆ ມື້ນີ້ ສຽງອາດຈະລົບກວນໜ້ອຍໜຶ່ງທຸກຄົນ. ຫາເດ້ ມາແຮງຈາກທຳມະຊາດ ນີ້ ໝາກເຂືອພວງ ນີ້ມີຜູ້ເລີປຸ ມັນເກີດເອງ. ເສັ້ນທາງເຮົາໄປບ້ານຕາພີງນີ້ ເຮົາຈະຜ່ານຫ້ວຍສອງສາຍນະ. ອັນນີ້ຄືຫ້ວຍສະຫຼີ ເຂົາເອີ້ນຫ້ວຍສະຫຼີ ນີ້ມັນຈະໄຫຼຕົກຢູ່ເຊີແມ່ນ້ຳເຊບັງເຮງ ຢູ່ທີ່ບ້ານກະດໍທຸກຄົນ. ນີ້ ນ້ຳໄຫຼແຮງເຕີບໄດ໋. ຖ້າວ່າມາຍາມໜ້າຝົນນີ້ ອາດຈະໄດ້ຫາມລົດຢູ່ນີ້ ແຕ່ວ່ານ້ຳມັນກະເປັນແມ່ນ້ຳທີ່ນ້ອຍ ມັນກໍເລີຍມີແຫ້ງໄປເລີຍ. ຝົນເຊົາຕົກຫຼາຍໆມື້ແລ້ວ ເຮົາກໍໄປມາສະດວກຢູ່ນະ. ໂອ້ ມັນມີແຕ່ຂີ້ຫີນເດ້ທຸກຄົນເດ້. ໂອ້ ຕອນນີ້ເຮົາໄດ້ເດີນທາງມາຮອດເລີ່ມເຮົາໂຫບ້ານຕາພີງແລ້ວລະ. ບ້ານນີ້ຕັ້ງຢູ່ທີ່ຊອກລີໄດ໋ນະ ຕັ້ງຢູ່ທາງທິດຕາເວັນຕົກຂອງຜາບັງນະ. ເປັນເສັ້ນທາງນ້ອຍໆ ເຮົາມາຫາໝູ່ບ້ານ ເຮົາມາເຮົາຈະໄດ້ເຫັນສຳຜັດກັບວິຖີຊີວິດຂອງພີ່ນ້ອງຊາວເຜົ່າບຣູເຮົາແບບດັ້ງເດີມເລີຍແຖວນະ. ແຕ່ວ່າຍັງໂຊກໄຄ ແຕ່ວ່າມີໄຟຟ້າມາຮອດ. ເສັ້ນທາງນີ້ທ່ຽວສະດວກສະບາຍໃນແຕ່ລະດູແລ້ງ, ຖ້າວ່າເປັນລະດູຝົນນີ້ ໄປມາຄ່ອນຂ້າງລຳບາກ. ເອົາ ຮອດແລ້ວ ບ້ານທ່າພີງ ເມືອງເຊໂປນ ແຂວງສະຫວັນນະເຂດ. ບ້ານນີ້ມີໂຮງຮຽນປະຖົມພ້ອມໄດ໋. ພີ່ນ້ອງແຖວນີ້ກໍສ່ວນຫຼາຍເຂົາເຈົ້າປູກຢາງບົງ. ນີ້ ການຄ້າຂາຍແຖວນີ້ສ່ວນຫຼາຍເຂົາຄ້າຂາຍກັບຫວຽດນາມແຖວນີ້. ຕຶບ ເປັນໝູ່ບ້ານທີ່ງຽບສະຫງົບທຸກຄົນນະ, ມີໄຟຟ້າໃຊ້ ແຕ່ວ່າມີຮູ້ວ່າຈັກຫຼັງຄາເຮືອນທີ່ຊົມໃຊ້ກະແສໄຟຟ້ານະ. ຕິດ ອັນນີ້ຄືທິດຕາເວັນ ທິດເຕີ ຕິດກັບສາຍພູຕົວນີ້ແຫຼະ. ໂອ້ໂຫ ທຳມະຊາດ ມີແຕ່ດອກເຜິ້ງດອກຕິດຢູ່ຕາມໜ້າຜາ ຄ້າຍໆຄືກັນກັບແຂວງຄຳມ່ວນເລີຍ. ເປັນຜາຕັ້ງສະຫງົບໆ ມີຖ້ຳຫຼາຍຖ້ຳໄດ໋ຢູ່ນີ້ໄດ໋. ຈຸເຈ້ລຸ ເອົາລຸໃຫ້ແມ່. ພີ່ ນ້ອງນ້ອຍເຮົາຕຳເຂົ້າຕາມເຄີຍ. ຕຶມ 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 ເປັນຫວັດເປັນໄອເນາະ. ກໍກລໍ ເມື່ອຍກໍກລໍ ບາງກີ້ ກໍກລໍປະເນີຍໄນ. ອໍ ຕຳນຳກັນເນາະ. ເອົາຕຳ ຊ່ວຍແຍ່ໄນ ຊ່ວຍເຍົາ ຄືໄກ່ຄົນອື່ນ. ໂອ້ ຄົກເພິ່ນກະ ມັນຫຼາຍຟ້າຫຼາຍປີແລ້ວເນາະ ມັນຫາດມັນເຫັນແລ້ວກໍຕົກມາຕາບ ເພື່ອມີເຮືອເຂົ້າເຮ. ເອົາຕຳໄດ້ໄໝ? ໃຫ້ລຸງຕຳໄດ້ເນີ. ເອົາ ອັນນີ້ຄືການຮຽນຮູ້ ການອອກແຮງງານ ເຮັດວຽກຊ່ອຍພໍ່ຊ່ອຍແມ່ ແຕ່ນ້ອຍໆສ່ຳນີ້ແຫຼະ. ເຮົາໄປແຕ່ລະໝູ່ບ້ານໃນຊົນນະບົດ ເຮົາຈະສັງເກດເອື້ອຍນ້ອງຍິງຕຳເຂົ້າ. ໝູເຫັດເປັດໄກ່ແຊວໆ ສ່ວນຫຼາຍຜູ້ບາງຄົນກະລ້ຽງຂາຍລຸມັນ. ເອົາ ສ່ວນຫຼາຍບ້ານທ່າພີງເຮັດນາເຄິ່ງໜຶ່ງ ເຮັດໄຮ່ເຄິ່ງໜຶ່ງ. ໂອ້ ເອົາສັງກະສີຄືໄປເຕາະໄວ້ຢູ່ເທິງພຸ້ນເລີຍ ເພາະວ່າມື້ລະຝົນຕົກພໍໄດ້ບັງຝົນແດ່ໄດ໋ ຂັງຝົນໄປນຳ. ເອົາ ນີ້ຄືເຮືອນຊານບ້ານຊ່ອງຂອງພີ່ນ້ອງຊາວບ້ານທ່າພີງເຮົາ ມັນກະບັນຍາກາດມື້ນີ້ຈະງຽບເຫງົາໄດ້ໜ້ອຍໜຶ່ງ. ຊາວບ້ານນີ້ກະ ຜູ້ຄົນກະຫັນໜ້າເຂົ້າສູ່ປ່າດົງ ຫາຢູ່ຫາກິນ ຫາເຄື່ອງປ່າຂອງດົງມາຂາຍ. ຕາມຂ້າງບ້ານນີ້ເຫັນຂຸມໂບມ ອັນນີ້ຄືຂຸມໂບມໃນຍຸກສົງຄາມ ຍົນຍິງໃນແຕ່ກີ້. ເອົາ ນ້ອງນ້ອຍເພິ່ນອາຍກ້ອງ. ໂທ້ ຕະຈ້າໂທ້ ໄນ ກະໄນ. ໂອ້ ໄດ້ໜູ ຫາເສື້ອກະລັບໜູແລ້ວຍາມນີ້. ຍາມນີ້ຫຼັງຈາກຮູດເຂົ້າໄຮ່ແລ້ວນີ້ ຊາວບ້ານເຂົາເຈົ້າມັກໄປເສື້ອກະລັບໜູ ເສື້ອກະແລັບໜູໄດ໋. ມັນຢູ່ຕາມສວນມັນຕົ້ນ ຕາມພູ ຕາມຫ້ວຍ ຕາມຮ່ອງ ຕາມປ່າເລົ້າແຄມບ້ານແຖວນີ້ ເຂົາຈະໄປເສື້ອ ລູກຫຼານເຮົາຈະມັກໄປເສື້ອກະລັບໜູ ກໍຈະໄດ້ໜູມາກິນເປັນອາຫານ. ໂອ້ ເຂົາເຈົ້າເບິ່ງຈານດາວທຽມ ເບິ່ງໜັງ ເບິ່ງສື່ອອນລາຍຈາກທີວີ ຄົນແຖວນີ້ເດີ. ແຕ່ວ່າສັນຍານໂທລະສັບນີ້ມີນະແຖວນີ້. ບ້ານນີ້ເປັນບ້ານທີ່ສື່ສານທາງໂລກອິນເຕີເນັດມີໄດ້. ມັນມີສັນຍານໂທລະສັບ ສັນຍານໂທກໍມີນະ. ເປັນບາງຈຸດບາງເລີບ່ອນເທົ່ານັ້ນທີ່ຈະມີສັນຍານໂທລະສັບ. ຊາວບ້ານທີ່ມີເຮືອນ ຫຼືມີກະແສໄຟຟ້າ ເຂົາເຈົ້າຈະໃຊ້ໂຮງສີນ້ອຍໆ ເພື່ອສີເຂົ້າກິນໃນແຕ່ລະມື້ກໍບໍ່ໄດ້ຕຳ. ເຮືອນເລີ່ມມີ ບໍ່ໄດ້ຊົມໃຊ້ກະແສໄຟຟ້າ ກໍຈຳເປັນຕ້ອງໄດ້ຕຳດ້ວຍມື ຄືນ້ອງໆເພິ່ນສອງສາມຄົນທີ່ຕຳນັ້ນ. ຢູ່ໄປກັບງົວກັບຄວາຍ ສັດລ້ຽງ. ຫຼັງຈາກຮູດເຂົ້າໄຮ່ແລ້ວ ເຂົາເຈົ້າກໍພັກຜ່ອນຢູ່ເຮືອນນີ້ແຫຼະ. ຍັງອີກປະມານ 2 ເດືອນ ຫຼື 3 ເດືອນ ເຂົາເຈົ້າກໍເລີ່ມລົງມືຖາງໄຮ່ອີກເທື່ອໜຶ່ງໄດ໋. ແຍະຊອດແລ້ວບັດເດືອແລ້ວບັດນີ້ເນາະ. ອໍ ຮູດເຂົ້າແລ້ວ ແລ້ວກໍຕ້ອງໄດ້ລ້ຽງງົວລ້ຽງຄວາຍ. ອັນນີ້ຄືອາຊີບເຂົາເຈົ້າລະ. ຄົນຢູ່ແຖວນີ້ ຢູ່ນຳສັດລ້ຽງ ຢູ່ນຳໂຮນຳສວນ ຢູ່ນຳໄຮ່ ໄດ້ທຸກຄົນເດ້. ໂອ້ ໝໍນ້ອຍເອົາຄວາຍໄປລ້ຽງນະ ທັງງົວທັງຄວາຍ ເອົາພ້ອມດຽວເລີຍນີ້. ປາ ອັນນີ້ແຫຼະເຂົາເອີ້ນວ່າທະນາຄານສ່ວນໂຕ ເອົາເງິນເອົາຄຳຝາກເງິນໄວ້ຢູ່ນີ້ແຫຼະ. ມີໂຕຕຸ້ຍໆທັງນັ້ນເລີຍ. ໂອ້ ຂີ່ຄວາຍຄັກໜ້ອຍເນາະ ດິຕະດຽກເລີຍມາຫຳ. ປະບັນຕະດຽກບໍ່? ອໍ ຂີ່ຄວາຍ. ຂ້ອຍຕອນຍັງນ້ອຍຂີ່ຫຼັງຄວາຍແບບນີ້ແຫຼະ. ໂອ້ ສອງສາມເຈົ້າໄປລ້ຽງນຳດຽວ. ໂຕນີ້ອອກລູກອ່ອນໆ ອອກລູກໃໝ່ໂຕນີ້ ຮຽກມາແຍະກະ ເຊີຍເນາະ. ໂອ້ ຄວາຍໂຕຫຼາຍອີ່ຫຼີ ຄວາຍໂຕນີ້ ເຈົ້າດຽວບໍ່ນີ້? ເຈົ້າດຽວບໍ່ຄວາຍນີ້? ມານະເຕີບນະ ຊິ ອໍ ຮຽກໂຈະ ຮຽກເຊີຍເຍົາເນາະ ຮຽກເຍົາໜຶ່ງ ເຍົາໜຶ່ງ ໄປລ້ຽງນຳກັນ. ໂອ້ ທັງຄວາຍດຳ ຄວາຍດອນ ຕະເບີນປ່ອຍເລີຍແກ ບັ້ນຕະຫຼອດເລີຍ. ອໍ ຄັນແຍະແນວຮ້າຍຄືປ່ອຍເລີຍເຫລອ? ປ່ອຍ ຄັນແຍະຢູ່ຮ້າຍ. ອໍ ເຂົາເຈົ້າບໍ່ທັນແລ້ວໜ້າເນາະ ຜູ້ຍັງກໍຍັງ ຜູ້ແລ້ວກໍແລ້ວ. ໂອ້ຍ ຈັກເຈົ້າອັນນີ້? ສີ່ເຈົ້ານະ ໄປເຈົ້າ ສາມເຈົ້າ. ສາມ. ເອີຍ ເອົາໄປລ້ຽງຢູ່ພູພຸ້ນບໍ? ນີ້ຢູ່ນານີ້. ອໍ ຢູ່ນານີ້. ໄປ ນີ້ແຫຼະວິຖີຊີວິດ ຢູ່ນຳງົວນຳຄວາຍນີ້ແຫຼະ. ອັນນີ້ຄືເງິນລ້ານເງິນແສນເຂົາເຈົ້າ ຍາມເຂົາມັ່ງຂ້າງຄໍມາກໍພໍໄດ້ປົດໄປ ປ່ອຍໄປນຳເທື່ອລະໂຕສອງໂຕ. ໄປນີ້ຈະມີບ້ານຮ້າງນະ ເດ້ ບ້ານຮ້າງສອງສາມຫຼັງ. ໃນເມື່ອກ່ອນບ້ານຕາພິງຢູ່ທາງພີ້ ແລະ ບ້ານດັ້ງເດີມເຂົາເຈົ້າ. ຈະໂດຍເມື່ອກີ້ເລີຍບໍ່? ໂອ້ ກິນເຂົ້າຢູ່ພຸ້ນເລີຍ. ຊາວບ້ານເຂົາເຈົ້ານິຍົມປູກຫຼາຍທີ່ສຸດ. ຕົ້ນໄມ້ນີ້ແມ່ນປະເພດຕົ້ນໄມ້ດູ່ຫຼາຍເດີ. ນີ້ ອັນນີ້ລະຄືໄມ້ດູ່ຫຼາຍ. ໄມ້ດູ່ຫຼາຍຈະເປັນໄມ້ເນື້ອແກ່ນທີ່ມີລາຍງາມນະ. ໃນປີກ່ອນໆ ປູ້ ເຕັມຢູ່ແຖວໂນນພູພຸ້ນແຫຼະ. ອັນນີ້ເຂົາເອົາໃນມາກາ ປູກຕາມນີ້ແຫຼະ ຕາມຄ່ານິຍົມທຸກຄົນ. ຜູ້ບາງຄົນກໍຢາກໄດ້ເອົາໄປຂາຍແກ່ນມັນ ແຕ່ກໍປູກໄປ ມີຮູ້ວ່າຈັກປີເລີຈັ່ງສາມາດຂາຍໄດ້ນະ. ນີ້ເດ້ ທາງໄປແຖວບ້ານນີ້ຍັງມີຂີ້ຕົມຢູ່ເດ້ທຸກຄົນເດ້. ແຖວນີ້ຝົນຕົກດຸແຖວນີ້ ແຕ່ກໍຍັງມີຊ້ຳບ້ານເຂດນີ້ ເຂດນີ້ເປັນເຂດທີ່ຕິດແປະກັບບ້ານລະວິງລະເວີນ ລະວິງລະເວີນ ໂອ້ ຝົນຕົກຕະຫຼອດປີເລີຍນະ. ຍັງໄດ້ຍິນສຽງຕຳເຂົ້າຕຶມໆ ຢູ່ເດ້ແຖວນີ້. ພໍບັ້ນແຕກລະ ບັ້ນແຕກບໍ່? ເອົາຄວາຍໄປລ້ຽງ. ອໍ ເຈົ້າລ້ຽງງົວລ້ຽງຄວາຍໄປຈັ່ງຊີ້ແຫຼະ ສະອອນທຳມະຊາດ. ມຸມ 360 ອົງສາ ລ້ວນແລ້ວແຕ່ເປັນພູຜາປ່າດົງນະ. ຊາວບ້ານກໍຢູ່ກັນແບບນີ້ແຫຼະ ແບບສຽບສຸກຈັ່ງຊີ້ລະ ປູກຢາງໂບງ ເສີມໄປນຳ ປູກມັນຕົ້ນ. ເປັນບ່ອນສະຖານທີ່ທີ່ຊົມວິວງ່າຍໆ ມັກໃນການຢູ່ແບບສະຫງົບແຫຼະ ຢູ່ນີ້ແຫຼະ ພັດທະພິງນີ້ແຫຼະ ສະຫງົບທີ່ສຸດເລີຍທຸກຄົນນະ. ເຮືອນແປ້ນກໍມີຫຼາຍຫຼັງແລ້ວ. ໂອ້ ຊາວບ້ານກໍຫາເຄື່ອງປ່າຂອງດົງຢູ່ພູພຸ້ນແຫຼະ. ເປັນບ່ອນທຳມາຫາກິນຂອງຊາວບ້ານນະ ພູໜ່ວຍນີ້. ຕຳເຂົ້າ ສີເຂົ້າ ຜູ້ບາງຄົນກໍຕຳ ຜູ້ບາງຄົນກໍສີ ສີມາແລ້ວກໍຟັດເກັບເອົາເຂົ້າເປິເອາະ. ອຸ້ມລະກ້າວ ອຸ້ມລະກ້າວ. ອໍ ໂດຍໃຊ້ນະ ໂດຍນີ້ ໂດຍນີ້ ໃຫ້ມັນອັບ ເຂົ້ານາ. ເຂົ້ານາ ອັນຢູ່ໃນໂຕ. ໂອ້ ເຂົ້ານາເດີນເປະເນາະ. ຝົນຕົກຫ່ຳ. ເຂົ້າຝົນຕົກຫ່ຳນີ້ພີ່ນ້ອງ ສະນັ້ນມັນກໍຈະແດງແດ່ ມັນຈະບໍ່ຂາວ. ຝົນຕົກຫ່ຳແລ້ວມາແລ້ວຍ່າງໄຟເນາະ. ເພື່ອຊິໄດ້ຕຳ ຊອດ ຊາດເອົາບໍ່ ຫຼືສີຕຳ? ຊາດ. ອໍ ສີໃສ່ໂຮງສີ. ຄຳວ່າຊາດ ຊາດແມ່ນສີ. ເພິ່ນສີໃສ່ໂຮງສີແລ້ວ ທັນສະໄໝແລ້ວ. ແຕ່ວ່າໜ້າເສຍດາຍເຂົ້າມັນ ປີນີ້ຝົນມັນລົງຫຼາຍໂພດ ຝົນຕົກເຊີຊ່ວງລະດູການທີ່ວ່າກຳລັງກ່ຽວເຂົ້າ ເຮັດໃຫ້ເຂົ້ານີ້ເປະຊຸມ ຜູ້ບາງຄົນກໍຈົນແຕະເງາະເອາະໜໍ່ກໍມີ. ອາກະດາດາຕຶງແນ່ ສະລໍກະມໍນະຮຳ. ດາ ຢາລຕະເນຍ ທັງລົມທັງຝົນ. ອ້າວ ເພື່ອຊິໄດ້ກິນເຂົ້າຢູ່ແຖວນີ້ ແຕ່ລະປີກໍມີກຸ້ມກິນແດ່ກໍປານນັ້ນ. ແມ່ຕູ້ເພິ່ນກຳລັງເລີະເອົາເຂົ້າເປີເອົາຫຍັງຈັ່ງຊີ້ເດ້ ການເຮັດນາແຖວນີ້ນະ. ບາງປີກໍພາຍຸມາຫຼາຍກໍເອົາໂກຍ ເຮັດນາດ້ວຍຄວາມລຳບາກ. ເລີະ ແມ່ນ. ໂດຍໂຕໃດ ໂດຍສະແຕັງ ໂດຍໄຮ ໂດຍໄຮ. ນີ້ ຫຼັງຈາກເຮົາຮູດມາແລ້ວ ມັນມີຫຼົ່ນໝົດ ໂຕມັນເລີ່ມມັນຫຼົ່ນໝົດແລ້ວກໍຈະງ່າຍ. ນີ້ ໂຕເລີ່ມມັນມີຫຼົ່ນມາແລ້ວ ເຂົາຂັງ ເອົາມາເຄິ່ງ ເສື້ອກະດົງເຄິ່ງທີ່ຫ່າງໆນະ ມັນຈະລອດເນາະ ເຂົ້າໂຕມັນຫຼົ່ນ. ໂຕມັນມີຫຼົ່ນ ເຂົາເຈົ້າກໍມາເຢບແບບນີ້ແຫຼະ ຫຼາຍຂັ້ນຕອນເດ້ ຄືເອື້ອຍເພິ່ນເຢບນີ້ ແລ້ວກໍໄປຕາກແດດ ມື້ໃດຝົນມັນມີແດດ ກໍຕ້ອງໄດ້ຍ່າງໄຟ ລຳບາກເດ້ ເພື່ອມັນຊິແຫ້ງ ໃຊ້ເວລາຫຼາຍມື້. ມື້ນີ້ໃຄໄດ້ມັນແດດ ມື້ນີ້ເລີ່ມລະ ເລີ່ມເຮັດສວນຜັກສວນໝີ່ລະ. ອັນນີ້ກໍຈະເຮັດເຮືອນຕ່ຳໆ ພໍດີງາມເລີຍ ແລ້ວກໍດັງຟືນດັງໄຟຢູ່ຊັ້ນລຸ່ມນີ້ ເຮັດຮົ້ວອ້ອມມາຕາມບໍລິເວນຂອບເຂດເຮືອນລາວນະ ກະປູກຕົ້ນໄມ້ກິນໝາກ ກະປູກ ເລີ່ມເຮັດສວນຜັກ. ອ້າວ ເບິ່ງແລ້ວມັນມີຄວາມສຸກນະ ເຂົາເຈົ້າຢູ່ແບບລຽບງ່າຍ ລຽບງ່າຍ ບໍ່ຕ້ອງດີ້ນຮົນວ່າຊິໄດ້ເຍີະໄດ້ເຮືອນແປນຫຼັງໃຫຍ່ໆ ຢູ່ແບບນີ້ກໍມີຄວາມສຸກແລ້ວ ກັບລູກກັບເຕົ້າ ຄອບຄົວທີ່ສົມບູນລະນະ. ເຂົາເອີ້ນວ່າຄອບຄົວທີ່ພໍພຽງ. ສວນຜັກຢູ່ນັ້ນ ຕື່ນເຊົ້າມາກໍຫັນໜ້າເຂົ້າສູ່ປ່າສູ່ດົງ ຫາຢູ່ຫາກິນຕາມທຳມະຊາດ ຫາເຄືອປ່າຂອງດົງມາກິນ. ຄ້າຂາຍງ່າຍມືກໍຫາດອກເພາະດອກເຜິ້ງມາຂາຍ ສ້າງລາຍຮັບ ລ້ຽງແບ້ລ້ຽງງົວລ້ຽງຄວາຍໄປນຳ ປູກຜັກພໍໄດ້ກິນ. ນີ້ ຮອດຍາມແຄມກໍເອົາແຄມໄປຂາຍນຳໝູ່ໄດ໋. ອັນນີ້ຄືພື້ນຖານເສດຖະກິດ ພື້ນຖານການດຳລົງຊີວິດຂອງພີ່ນ້ອງຊາວເຜົ່າບຣູເຮົາແຖວນີ້. ໄດ້ຄັນດ່າງໄປແລ້ວ ຊອກຢູ່ຫາກິນ. ຜູ້ບາງຄົນນີ້ກໍຫາປ່າຫາກິນລະ ເພາະວ່າຊ່ວງນີ້ເປັນຊ່ວງທີ່ເຂົາເຈົ້າພັກຜ່ອນ ຫຼັງຈາກຮູດເຂົ້າໄຮ່ແລ້ວກໍພັກຜ່ອນທຸກຄົນ ຫັນໜ້າເຂົ້າສູ່ປ່າດົງເລີຍ ທັງຜົວທັງເມ. ມາຕັກຢູ່ນີ້ເບິດນ້ຳນີ້ເນາະ ເບິດບ້ານມາເອົາຢູ່ນີ້ບໍ່? ຊົນບ້ານເບື້ອງນີ້ນະ ຈະມາໃຊ້ນ້ຳຢູ່ນີ້. ນ້ຳຕົວນີ້ເປັນນ້ຳຢູ່ເດີ ໂຮງຮຽນຂອງປະຖົມບ້ານທ່າພິງ ເປັນນ້ຳບາດານ ໂຍກເອົາ ຕັດເອົາກະຕຸກມາກະຕອງ ເຮັດໂຈຍເດ້. ລູກສາວກໍມານຳເນາະ ລູກສາວບໍ່ນີ້? ບໍ່. ໂອ້ ນ້ຳກໍອ່ອນຫຼາຍຢູ່ເດ້. ນີ້ແຫຼະຄືການຊົມໃຊ້ນ້ຳຢູ່ແຖວນີ້ເດ້ ໃຊ້ນ້ຳບາດານໃນເມືອລ້າງຖ້ວຍລ້າງບ່ວງ ເມືອໃຊ້ຢູ່ເຮືອນ ເຂົາເຈົ້າຈະໃຊ້ກະຕຸກ. ໂອ້ ໝໍນັ້ນໄດ້ອາຫານດີແລ້ວພຸ້ນ ໄດ້ງູສິງແລ້ວ ກະສັນບລາຍ ແຖວນີ້ເຂົາເຈົ້າເອີ້ນ ເຕັມລຽບຮ້ອຍ. ເອົາ ໂຕອີສູບບາດນີ້. ເຮືອນໄກ່ຕ້ອງໄດ້ໃຊ້ກະຕຸກໃຫຍ່ ໃຊ້ລໍ້ສຸກເອົາ. 30 60. ເອົາ ໂອເຄທຸກຄົນນະ ສຳລັບບັນຍາກາດຍາມເຊົ້າມື້ນີ້ກະມີເຊົ້າໄປເລີຍນະ ຊິສວຍໆແລ້ວນະ ທີ່ບ່າວສີຫອມດຳເນີນລາຍການມາພາທຸກຄົນທ່ຽວຊົມເບິ່ງໝູ່ບ້ານທ່າພິງ ເປັນບ້ານຂອງພີ່ນ້ອງຊົນເຜົ່າບຣູເດີທຸກຄົນເດີ. ມາມື້ນີ້ສຽງເຍອະແຫບໆແດ່ ເພາະວ່າພົບພໍ້ກັບອາກາດໜາວທຸກຄົນ ຝົນຕົກຝົນຝອຍ ກະເຮັດໃຫ້ເປັນຫວັດເປັນໄອແດ່ ມັນກະປາສະຈາກບໍ່ໄດ້ທຸກຄົນເອີຍ. ເອົ້າ ອັນນີ້ຄືເລື່ອງເລົ່າຂອງພີ່ນ້ອງເຜົ່າບຣູທີ່ດຳລົງຊີວິດກະແຈກກະຈາຍ ຕັ້ງຖິ່ນຖານພູມລຳເນົາຢູ່ຕາມ ພູດອຍຕ່າງໆ ທຸກຄົນ. ໂດຍສະເພາະແມ່ນບ້ານທ່າພີງ ເປັນບ້ານແລກທີ່ບ່າວສີຫອມໄດ້ນຳເຮົາມານຳສະເໜີຢູ່ໃນຊ່ອງນີ້ນະ. ເອົາຊ່ຳນີ້ກ່ອນ ພົບກັນໃໝ່ໃນວິດີໂອຕໍ່ໄປເດີ.